ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ FC ທຸກຄົນເນາະ ຝັ່ງລາວ ແລະ ຝັ່ງໄທເນາະ. ມື້ນີ້ບ່າວພົນກໍໄດ້ອອກມາຫາໜໍ່ໄມ້ ໜໍ່ໄມ້ລາຍ ແລ້ວບ່າວພົນກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ເປັນສວນເນາະ ສວນມັນ ແຕ່ວ່າມັນບໍ່ມີມັນ ມີແຕ່ຫຍ້າ. ບ່າວພົນກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ຄ່ອນຂ້າງຢາກມືດເນາະພີ່ນ້ອງເນາະ ກ້ອງກໍບໍ່ແຈ້ງເດ້. ນີ້ມັນຈະເປັນສວນມັນຕົ້ນເດີພີ່ນ້ອງເດີ. ທາງຫຼັງບ່າວພົນນີ້ຈະເປັນສວນມັນຕົ້ນເນາະ ຫຼືວ່າມັນສັບປະຫຼັງຫັ້ນແຫຼະເນາະພີ່ນ້ອງເນາະ. ແລ້ວແຕ່ຜູ້ຊິຮ້ອງເນາະ ຄືຝັ່ງໄທເຂົາຈະຮ້ອງມັນສັບປະຫຼັງ ແຕ່ວ່າຝັ່ງລາວເນາະ ຮ້ອງມັນຕົ້ນເນາະ. ສ່ວນຫຼາຍມັນກໍມີແຕ່ຫຍ້າເນາະ ບໍ່ໄດ້ມີເວລາມາຖາງເລີຍ. ຣີວິວສວນມັນໃຫ້ເບິ່ງຈັກຄາວເນາະພີ່ນ້ອງເນາະ. ກ່ອນຊິໄປຫາໜໍ່ໄມ້ ກໍຣີວິວສວນມັນກ່ອນເນາະ. ກໍຊິປະມານນີ້ເນາະ ສວນມັນນີ້ປະມານ 2-3 ໄຮ່ນີ້ພີ່ນ້ອງເນາະ ບໍ່ຮອດເຮັກຕາຊ້ຳ. ຕອນນີ້ກໍມາຮອດປ່າໜໍ່ໄມ້ເນາະພີ່ນ້ອງເນາະ. ຈະເປັນການຂຸດຫາໜໍ່ມັນ ສ່ວນຫຼາຍມັນບໍ່ທັນໝູ່ເນາະ ຫຼາຍຄົນມາຫາ ມັນເລີຍອອກບໍ່ທັນ ຝົນກະຢ່າຕົກນັ້ນເນາະພີ່ນ້ອງ. ເລີຍຫາຂຸດເອົາໜໍ່ຂາວມັນເນາະ ເອົາສ່ຳພໍໄດ້ແກງກິນຕອນສວຍນີ້. ປ່າໜໍ່ໄມ້ເດີພີ່ນ້ອງເດີ ຈັ່ງວ່າບໍ່ເຫັນ ກໍຊິປະມານນີ້ເນາະພີ່ນ້ອງເນາະ. ດຽວບ່າວພົນຊິຖ່າຍໄປໃຫ້ເບິ່ງເລື້ອຍໆ. ຕອນນີ້ກໍມາເຫັນໜໍ່ໄມ້ ໜໍ່ໄມ້ໄລ່ເດີພີ່ນ້ອງເດີນີ້. ສ່ວນນີ້ສອງຍອດເນາະພີ່ນ້ອງເນາະ. ໂອ້ໂຫ ນີ້ ໝານໆ ພີ່ນ້ອງ. ສາມຍອດເນາະພີ່ນ້ອງເນາະ. ບັນຍາກາດຫາໜໍ່ເດີພີ່ນ້ອງເດີ. ໂອ້ຍ ເສຍດາຍເດ້ ປາຍຫັກຊ້ຳ. ອັນນີ້ມັນເປັນບໍລິເວນດິນສວນບ່າວພົນເອງເນາະພີ່ນ້ອງເນາະ. ນີ້ພີ່ນ້ອງ ໜໍ່ໄມ້ໄລ່ຂຸນ ໂຕ ອຸ້ຍ ພີ່ນ້ອງ ປ້ອງປາຍ ນີ້ພີ່ນ້ອງ ຍາວໆ ໄປເລີຍ ຕັດຫັກເອົາຍາວໆ ໄປ ນີ້ພີ່ນ້ອງ ປ່າໜໍ່ໄມ້ຄ່ອນຂ້າງຮົກເນາະພີ່ນ້ອງເນາະ. ໂອ້ ນີ້ເຫັນບໍ່ພີ່ນ້ອງ ໜໍ່ໄມ້ ເຫັນບໍ່ພີ່ນ້ອງ ຍາວໆ ໄປເລີຍພີ່ນ້ອງເອີຍ ປ້ອງປາຍ. ຫຼັງຈາກຫາໄດ້ຫຼາຍເຕີບເນາະພີ່ນ້ອງເນາະ ນີ້ໃສ່ເປົາໄວ້ ໜໍ່ຍາວມັນຊິແຍກໃສ່ເປົາເນາະພີ່ນ້ອງເນາະ. ສ່ວນຫຼາຍມັນຈະເປັນແຕ່ໜໍ່ໄມ້ຂຸນເດີພີ່ນ້ອງເດີ ເຫັນບໍ່ພີ່ນ້ອງ. ໄປເລື້ອຍໆ ເນາະພີ່ນ້ອງເນາະ. ກະໄດ້ມາຮອດສາຍຫ້ວຍເນາະພີ່ນ້ອງເນາະ. ຊິຫາວິທີຂ້າມໄປເບື້ອງພຸ້ນ. ນີ້ມັນຈະເປັນປ່າໜໍ່ໄມ້ເນາະພີ່ນ້ອງເນາະ. ເຮົາກໍຊິໄດ້ລຸຍນ້ຳໄປນຳກັນເລີຍນະ. ຖ່າຍພີ່ນ້ອງໄດ້ເບິ່ງເລີຍຕອນລຸຍນ້ຳ. ໂອ້ຍ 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 ນ້ຳກໍບໍ່ເລິກເນາະ ໃສ. ໂອ້ ບັນຍາກາດນ້ຳໂຄດເຢັນເລີຍພີ່ນ້ອງເນາະ. ອາບຄືຊິມີແຮງ. ເຢັນຮວນໆ ອາບນີ້ຊື່ນໃຈແທ້ເດ້ ນ້ຳທຳມະຊາດເນາະພີ່ນ້ອງເນາະ. ຈະຂ້າມຂຶ້ນໄປເບື້ອງພຸ້ນເລີຍ ຂຶ້ນໄປເທິງພຸ້ນແຫຼະ ຫາຈົນກວ່າຊິພໍດີກິນພໍດີແກງເນາະພີ່ນ້ອງເນາະ. ນີ້ພີ່ນ້ອງເຫັນບໍ່? ໜໍ່ໄມ້ໄລ່ເດີ. ຢ່າ ເຮົາຊິຂຸດເອົາ. ໂຕນີ້ນ້ອຍໆ. ໂອ້ ປະມັນໃຫຍ່ກໍດີເນາະ. ບັນຍາກາດປ່າໜໍ່ໄມ້ໄລ່ເຮົາ ຮົກເນາະພີ່ນ້ອງເນາະ ຄ່ອນຂ້າງຮົກ. ມາຜູ້ດຽວອາດຊິວັງເວງໜ້ອຍໜຶ່ງ. ພີ່ນ້ອງ ໜໍ່ຂາວເນາະ ຫຼືວ່າໜໍ່ສັ້ນ ຊິແງະມາໃສ່ກະຢອງກະເຍາະນີ້ແຫຼະ. ໜໍ່ຍາວແລ້ວເຮົາຊິໃສ່ເປົານີ້. ເບິ່ງພີ່ນ້ອງ ບັນຍາກາດຄ່ອນຂ້າງວັງເວງເນາະພີ່ນ້ອງເນາະ. ມືດເນາະພີ່ນ້ອງ ຍຸງກໍຫຼາຍອີກໄດ໋. ໂອ້ ຜູ້ໃດຂີ້ຢ້ານແລ້ວບໍ່ຕ້ອງມາເນາະ ຜູ້ດຽວ ມາສອງຄົນ. ນີ້ພີ່ນ້ອງ ແລ້ວຊິເອົາສຽມສັບເອົາ ຫັກຄ່ອນຂ້າງມັນຊິ ອັນນັ້ນ ເຫັນບໍ່ພີ່ນ້ອງ ສອງໜໍ່ ເອົາສຽມສຽບເອົາເນາະ. ເຫັນບໍ່ພີ່ນ້ອງ ປ່າໜໍ່ໄມ້ໄລ່. ຕອນນີ້ເຮົາກໍມາເຫັນໜໍ່ໜຶ່ງເນາະ. ໂອ້ ຄັກເລີຍພີ່ນ້ອງ ອຸ້ຍ ຄັກໆ ພີ່ນ້ອງ. ບັນຍາກາດສັ້ນເນາະພີ່ນ້ອງ ໜໍ່ຍາວບໍ່ຢາກມີເນາະ. ນີ້ໜໍ່ໜຶ່ງເນາະພີ່ນ້ອງ ໂອ້ຍ ພີ່ນ້ອງ ຄັກໆ ມັນໝານ ຢູ່ໃນອີກກໍໜໍ່ໜຶ່ງ. ເຂົ້າມາໃນມັນໄດ້ສ່ວນຫຼາຍໜໍ່ສັ້ນເນາະພີ່ນ້ອງ ໜໍ່ຍາວມັນຄ່ອນຂ້າງບໍ່ເຫັນເນາະ. ໃນຕີນເຮົາກໍອີກໜໍ່ໜຶ່ງ ເຫັນບໍ່ພີ່ນ້ອງ? ແຕ່ພຸ້ນຊິເປັນສາຍຫ້ວຍ. ຕາມັນ ປະໃຫ້ມັນໃຫຍ່ຊະເນາະ ມັນຄ່ອນຂ້າງໄດ້ຫຼາຍແລ້ວ. ເບິ່ງທຳມະຊາດນ້ຳໃສໆ ພີ່ນ້ອງ ອາບນີ້ຄືຊິຄັກເນາະພີ່ນ້ອງເນາະ ເຢັນຍຸ່ມໆ ເລີຍ. ເຫັນບໍ່ພີ່ນ້ອງ ສ່ວນຫຼາຍມັນຈະເປັນຕາມັນເນາະ ມີແຕ່ບໍ່ໄວບໍ່ທັນເຂົາເນາະພີ່ນ້ອງເນາະ ເຂົາເຈົ້າມາຫັກເອົາກ່ອນນະ. ໄດ້ແຕ່ໜໍ່ສັ້ນໆ. ເຫັນບໍ່ ຫອຍເຂົາຫັກນີ້ ໜໍ່ຍາວໆ ພີ້ ພີ່ນ້ອງ ຫອຍເກົ່າເຂົາຫັກເນາະ ແລ້ວກໍນັ້ນອີກ ໜໍ່ຍາວ ກໍຊິແບບນີ້ລະ ເຂົາມາເອົາກ່ອນເນາະ ໜໍ່ຍາວໆ ເຫຼືອແຕ່ໜໍ່ສັ້ນໆ. ຊິໄດ້ຫາໄປເລື້ອຍໆ ແຫຼະ. ໄດ້ບໍ່ຫຼາຍເນາະ ໜໍ່ຍາວ ເຂົາມາເອົາກ່ອນແຖວນີ້ ສ່ວນຫຼາຍເຫັນແຕ່ໜໍ່ຂຶ້ນໃໝ່ ໃສ່ເປົາ ຕົວຍາວແລ້ວໃສ່ເປົາ ຕົວສັ້ນແລ້ວໃສ່ກະຢາງ. ພີ່ນ້ອງ ຊິປະມານນີ້ເນາະ ໜັກພໍສົມຄວນນະ ຊິຍ່າງເລາະຂຶ້ນໄປພຸ້ນ ແລ້ວກໍໂຄ້ງໄປພຸ້ນແຫຼະ ຍ່າງໂຄ້ງມາຮອດເທິງພີ້ກໍຍັງບໍ່ມີເນາະ. ນີ້ຍ່າງລົງໄປລຸ່ມພຸ້ນແຫຼະ ໄປສາຍນ້ຳພຸ້ນແຫຼະ ສາຍນ້ຳສາຍຫ້ວຍບ່ອນເຮົາຂ້າມມາເນາະ. ສາຍນ້ຳສາຍຫ້ວຍ ເຫັນບໍ່ພີ່ນ້ອງ? ໜໍ່ສັ້ນເກືອບເຕັມກະຢ່າງເນາະ. ຫາໄປເລື້ອຍໆນະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເຫັນໜໍ່ໃຫຍ່ ນີ້ພີ່ນ້ອງ ຟັງສຽງພີ່ນ້ອງ. ອີກໜໍ່ໜຶ່ງເນາະພີ່ນ້ອງເນາະ. ເຫັນບໍ່ພີ່ນ້ອງ? ໃຫຍ່ໆເລີຍເນາະພີ່ນ້ອງເນາະ. ໂອ້ ບໍ່ເຫັນໜໍ່ພີ້. ສາມຍອດ ສາມແຕ້ມ. ໂອ້ ເປັນນ້ຳຄຳນະພີ່ນ້ອງເນາະ. ໂອ້ຍ ນີ້ພີ່ນ້ອງ ໜໍ່ໃຫຍ່ໆເລີຍພີ້ ສູງ ຫັກໃຫ້ພີ່ນ້ອງໄດ້ເບິ່ງ ຫັກຍາວໆໄປເລີຍ. ໂອ້ ພີ້ ເຈີງານດີແລ້ວພີ່ນ້ອງ ເຈີປວກ ເຫັນບໍ່? ກັດເຈັບແຕ່ວ່າ ຍາວໆເລີຍພີ່ນ້ອງ. ເອົາຍາວໆໄປເລີຍ ໄດ້ແມັດໜຶ່ງແລ້ວພີ່ນ້ອງ. ອັນນີ້ເຫັນບໍ່ພີ່ນ້ອງ ປວກ ເຈີປວກກັດ ໂຄດເຈັບເລີຍ ເປັນສາຍ ເປັນສາຍ. ໄປຢຽບທາງມັນໄປເນາະ ເຈີງານດີເຂົ້າໄປແລ້ວ ໄດ້ຂຶ້ນມາແລ້ວເນາະ. ໂຄດເຈັບເລີຍ ປວກກັດ. ນີ້ ມາເອົາອີກໜໍ່ໜຶ່ງນີ້ ໂຄ້ງມາເອົາໜໍ່ນີ້. ຊ້ຳໆ ຊ້ຳໆ ພີ່ນ້ອງ ກວ່າຊິໄດ້ໜໍ່ໄມ້ບໍ່ແມ່ນຂອງງ່າຍເນາະພີ່ນ້ອງເນາະ. ໄດ້ຜ່ານປ່າຕະລຸຍເສິກ ທາງໄປກໍມີແຕ່ນ້ຳ. ຕອນນີ້ເຮົາກໍໄດ້ມາຢູ່ຊາຍຫ້ວຍບ່ອນເກົ່າ ບ່ອນເຮົາຂ້າມຂົວກີ້ນີ້ເນາະ. ເຮົາກໍຊິໄດ້ຂ້າມຄືນໄປເບື້ອງພຸ້ນ ແມ່ນແຕ່ກໍຊິໄດ້ອອກເມືອເນາະພີ່ນ້ອງເນາະ. ຜົນງານຊິປະມານນີ້ເນາະພີ່ນ້ອງເນາະ. ຜົນງານເຮົາກໍສ່ຳນີ້ເນາະພີ່ນ້ອງເນາະ ຊິປະມານນີ້ແຫຼະ ກັບໜຶ່ງກະຍັງເນາະພີ່ນ້ອງເນາະ. ບ່າວພົນກໍຊິໄດ້ຂໍປິດຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຜູ້ໃດເບິ່ງຄລິບບ່າວພົນກໍຝາກກົດໄລກົດແຊເນາະ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປເນາະພີ່ນ້ອງເນາະ. ຂໍຂອບໃຈ.